ອອກມາເປີດໃຈ. ຈັ່ງໃດ ຫາຄູ່ຊີວິດ ຫຼືວ່າຫາແຟນນີ້ນ້ອງລະ? ຫາແຟນ. ນີ້ນ້ອງມັກຜູ້ບ່າວທາງໃດ? ໄດ້ເບິດ. ອາຍຸຂອງເພິ່ນເດ? ແນວໃດກໍໄດ້. ໂອ້ ຖືວ່າບໍ່ຈຳກັດ 50-60 ໄດ້ບໍ່? ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ ກໍພາໜຸ່ມໆມາຫາຜູ້ສາວໂສດໜ້າໃໝ່ເນາະທຸກຄົນ ເປັນສາວຜູ້ໄທທຸກຄົນເດີ. ມື້ນີ້ກໍມາຮອດຈອດເຖິງເນາະ ບ່ອນບ້ານເມືອງທີ່ນ້ອງເພິ່ນຢູ່ແລ້ວທຸກຄົນເດີ ກໍເດີນທາງມາກັບທີມງານເນາະທຸກຄົນເນາະ. ຕອນນີ້ກໍຊິພາໜຸ່ມໆເຂົ້າໄປໂອ້ໄປລົມ ເຂົ້າໄປສອບຖາມເນາະ ທີ່ຜ່ານມາທາງນ້ອງເພິ່ນເຄີຍມີສາມີ ມີລູກມາກ່ອນບໍ່ເນາະທຸກຄົນ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍແດ່ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ສະບາຍດີນ້ອງລະ. ສະບາຍດີ. ສະບາຍດີເດີ. ໂດຍ ປ້າ ເຈີແຕ່ຜູ້ສາວໂສດເປັນຕາແພງເນາະ ສາວນົກມື້ນີ້. ໂດຍ ໂດຍ. ໂດຍ ເຈີກັນຄັ້ງແລກເນາະນ້ອງລະ. ໂດຍ ແນະນຳຊື່ແດ່ດູນ້ອງ. ຊື່ຈີນ. ຊື່ຫຍັງເກາະ? ຈີນ. ສາວຈີນ ອາຍຸ? 16. ໂອ້ ນ້ອງຈີນ ໂດຍ ອາຍຸ 16 ປີ. ໂອ້ ຮ່ຳຮຽນຈົບແລ້ວນ້ອງລະ? ຍັງ. ນ້ອງຍັງຮຽນຢູ່ບໍ່? ແມ່ນ. ມໍໃດ? ມໍ 5 ປີໜ້າ ມໍ 6. ໂອ້ ຍັງຮຽນຢູ່ທຸກຄົນ ສາວນັກຮຽນຕົວະນີ້ເນາະ. ໂດຍ ຈັ່ງພໍຈັ່ງວ່າຜູ້ຈົບຜູ້ງາມເນາະ ສາວນົກ. ໂດຍ ຍິ້ມກໍຫວານໆ. ສາວຜູ້ໄທແມ່ນບໍ່? ແມ່ນ. ມື້ນີ້ເຈີແຕ່ສາວຜູ້ໄທເນາະ ສາວນົກ. ໂດຍ. ໂດຍ ອາຍຸ 16 ປີ ຍັງຮ່ຳຮຽນຢູ່ເນາະ. ແມ່ນ. ແສດງວ່ານ້ອງຍັງບໍ່ເຄີຍມີສາມີເນາະນ້ອງລະ? ຍັງ. ໂອ້ ຊູ້ແຟນໄດ້ເຄີຍມີບໍ່? ເຄີຍຢູ່. ເຄີຍລົມຜູ້ບ່າວຢູ່ເນາະ? ແມ່ນ. ແຕ່ປັດຈຸບັນນີ້ໂສດບໍ່? ໂສດ. ໂອ້ ບໍ່ໜ້າເຊື່ອເນາະ ຜູ້ຈົບຜູ້ງາມປານນີ້ໂສດ. ກໍເລີຍວ່າຢາກອອກມາເປີດໃຈ. ຈັ່ງໃດ ຫາຄູ່ຊີວິດ ຫຼືວ່າຫາແຟນນີ້ນ້ອງລະ? ຫາແຟນ. ຫາແຟນ. ໂອ້ ຄືຊ່ວງນີ້ນີ້ຢາກໄດ້ແຟນເນາະ. ແບບຄູ່ຊີວິດນີ້ຍັງບໍ່ພ້ອມບໍ່ນ້ອງລະ? ຍັງຮຽນຢູ່ ອາຍຸຍັງນ້ອຍຢູ່. ໂອ້ ຮຽນຈົບພຸ້ນບໍ່? ແມ່ນ. ຄືກະວ່າຊິຮຽນຈົບ ມໍ 7 ແມ່ນບໍ່? ແມ່ນ ຮຽນຈົບ ມໍ 7 ກໍຍັງບໍ່ທັນເອົາເທື່ອດອກ. ອາຍຸກໍຍັງບໍ່ຮອດ 20 ຊ້ຳເນາະ ຈົບ ມໍ 7 ກະ. ປະມານຢູ່ໃນ 18 ປີແລ້ວເນາະ. ແມ່ນ ຈົບ ມໍ 7 ພໍດີ 18. ໂດຍ ຄືຊ່ວງນີ້ກະ ຖ້າວ່າມີຜູ້ບ່າວກະຄືໂອ້ລົມເປັນຊູ້ເປັນແຟນກັນໄປກ່ອນ. ໂອ້ ໃນຄອບຄົວນ້ອງມີກັນຈັກຄົນນ້ອງລະ? ມີສາມຄົນ ຢູ່ນຳ ແຕ່ມີຢູ່ນຳແມ່ເຖົ້າພໍ່ເຖົ້າ. ນ້ອງນີ້ຢູ່ນຳແມ່ເຖົ້າ. ໂອ້ ພໍ່ແມ່ເດ້ນ້ອງລະ? ພໍ່ແມ່ປະກັນໄປດົນແລ້ວ ປະກັນຕັ້ງແຕ່ຍັງນ້ອຍ. ໂອ້ ພໍ່ແມ່ແຍກທາງກັນຕັ້ງແຕ່ນ້ອງຍັງນ້ອຍໆ ນ້ອງກໍເລີຍວ່າຢູ່ກັບແມ່ເຖົ້າ. ແມ່ນ ແມ່ໄປເຮັດວຽກ. ໂອ້ ໂດຍ ທາງແມ່ມີຄອບຄົວໃໝ່ແລ້ວຊະນ້ອງລະ? ມີແລ້ວ. ໂອ້ ມີແລ້ວເນາະ. ນ້ອງຈີນມີນ້ອງ ມີພີ່ນ້ອງຢູ່ບໍ່? ບໍ່ມີ. ລູກສາວດຽວ? ແມ່ນ. ໂອ້ ລູກສາວດຽວ. ຖ້າວ່າມີສາມີເດ້ຊະນ້ອງລະ ໄປຢູ່ນຳໄດ້ບໍ່? ໄດ້ ເບິ່ງນີ້ແຫຼະ. ເບິ່ງຄວາມເປັນຈິງເນາະ. ບາງທີອອກເຮືອນອອກຊານແບບປຸກໃກ້ກັນເນາະນ້ອງລະ. ໂດຍ. ແບບນີ້ກໍໄດ້ເນາະ. ໂດຍ ແຕ່ກໍຄືຍັງບໍ່ທັນພ້ອມເທື່ອເນາະ. ຍັງ. ໂດຍ ອອກມາເປີດໃຈໃນມື້ນີ້ນີ້ ນ້ອງມັກຜູ້ບ່າວທາງໃດ? ໄດ້ເບິດ. ອາຍຸຂອງເພິ່ນເດ້? ແນວໃດກໍໄດ້. ໂອ້ ຖືວ່າບໍ່ຈຳກັດ 50-60 ໄດ້ບໍ່? ກໍໄດ້ຢູ່. ເຄີຍລົມບໍ່ຜູ້ບ່າວ 50-60 ປີນີ້? ບໍ່ເຄີຍ. ໂອ້ ຊິເຄີຍກໍເທື່ອນີ້ແຫຼະເນາະ. 50-60 ປີເພິ່ນກໍຍັງໜຸ່ມຢູ່ເດ້ນ້ອງຫຼາຍ ບໍ່ຄືຜູ້ເຖົ້າບ້ານເຮົາເນາະ ສາວນົກ. ໂດຍ. ແບບເພິ່ນແບບວ່າເພິ່ນຢູ່ໃນເມືອງເນາະ ເພິ່ນບໍ່ໄດ້ທຸກວຽກຄືເຮົາເນາະ. ອາຍຸ 50-60 ປີ ກະສ່ຳຜູ້ບ່າວເນາະ ສາວນົກ. ໂດຍ ຄືຜູ້ບ່າວທັງຫຼາຍ ນ້ອງກະໂອ້ລົມໄດ້ເບິດເນາະ? ໄດ້. ໜ້າຕາຂອງເພິ່ນເດ້ນ້ອງລະ? ບໍ່ຕິດອກ. ໂອ້ ຫຸ່ນຮອຍສີຜິວຂອງເພິ່ນເດ້? ບໍ່ຕິ. ໂອ້ ໄດ້ເບິດບໍ? ໂອ້ ຄືນ້ອງກໍເປັນຜູ້ຈົບຜູ້ງາມ ບໍ່ມີຂໍ້ຕິໄດ້ບໍ່ນ້ອງລະ? ພໍ່ຮ້າງພໍ່ໝ້າຍລູກຕິດເດ້ນ້ອງ? ຮະ? ພໍ່ຮ້າງພໍ່ໝ້າຍລູກຕິດ ນ້ອງລົມໄດ້ບໍ່? ກະໄດ້ຢູ່ມັ້ງ ເບິ່ງນີ້ແຫຼະ. ເບິ່ງຄວາມເປັນຈິງເນາະ. ລົມເບິ່ງກ່ອນ. ໂດຍ ເພາະວ່າອາຍຸເພິ່ນຫຼາຍ ເພິ່ນອາດຈະເຄີຍມີລູກມີເມຍມາກ່ອນເນາະ. ໂດຍ. ຄືນ້ອງກະລົມເບິ່ງກ່ອນເນາະ. ສ່ວນຊິໄດ້ເປັນຊູ້ເປັນແຟນບໍ່ ກະຂຶ້ນຢູ່ກັບອະນາຄົດເນາະນ້ອງລະ. ກະແມ່ນຄວາມນ້ອງວ່າ ທຸກຢ່າງຕ້ອງໄດ້ລົມກັນກ່ອນເນາະ. ຜູ້ບ່າວນ້ອງລະ ນ້ອງມັກຜູ້ບ່າວອາຊີບຫຍັງ? ເພິ່ນເຮັດວຽກເຮັດງານນີ້? ແນວໃດກໍໄດ້. ບໍ່ຕິແນວເລີຍແນວນີ້ນະ. ຖືວ່າບໍ່ຕິເນາະ. ອາຊີບຊາວໄຮ່ຊາວນາ ຊາວໄຮ່ຊາວສວນ ໄດ້ເບິດ. ໂອ້ ຜູ້ບ່າວກິນເຫຼົ້າກິນເບຍສູບຢາມັກບໍ່? ບໍ່ປານເລີຍ. ຖ້າວ່າດົນໆກິນເທື່ອນີ້ໄດ້ບໍ່? ໄດ້. ໄດ້ຢູ່ເນາະ. ແລະນ້ອງເອງນີ້ກິນຢູ່ບໍ່ເຫຼົ້າເບຍນີ້? ກໍກິນຢູ່ ແບບມີງານຫຍັງກໍກິນຢູ່. ຢ່າງເຊັ່ນງານແຕ່ງເນາະ ຫຼືວ່າດົນໆສັງສັນກັບໝູ່. ແມ່ນ. ກໍຄືກິນຢູ່ເນາະ ຕາມປະສາໄວລຸ້ນເຮົາເນາະນ້ອງຫຼ້າເນາະ ເພາະວ່າເຮົາກໍຍັງໂສດເດ້ເນາະ. ໂດຍ. ຜູ້ຊາຍແບບໃດທີ່ວ່ານ້ອງຮູ້ສຶກວ່າບໍ່ມັກເລີຍ? ແບບບໍ່ໃຫ້ກຽດຜູ້ຍິງ. ໂດຍ ເທົ່ານີ້ບໍ່ນ້ອງຫຼ້າ? ຄິດບໍ່ອອກ. ຄິດບໍ່ອອກ. ເຫັນເຊີນກ້ອງແລ້ວເວົ້າບໍ່ອອກບໍ່ນ້ອງຫຼ້າ? ຖ່າຍຄັ້ງແລກເດ້. ຖ່າຍຄັ້ງແລກ. ຖືວ່າເປີດໃຈຄັ້ງແລກເນາະມື້ນີ້. ໂດຍ ນ້ອງກໍເຂີນກ້ອງຢູ່. ຫຼັກໆແລ້ວກໍບໍ່ມັກແບບວ່າຜູ້ຊາຍທີ່ວ່າບໍ່ໃຫ້ກຽດຜູ້ຍິງເນາະ. ໂດຍ. ຄຳເວົ້າຄຳຈາບໍ່ສຸພາບເນາະ. ແມ່ນ. ປະມານນັ້ນເລີຍ. ໂດຍ ນ້ອງມັກຄົນໃຈຮ້ອນໃຈເຢັນ? ໃຈເຢັນ. ໂອ້ ນ້ອງເອງເດ ໃຈຮ້ອນໃຈເຢັນ? ກະທັງສອງ. ໂອ້ ແລ້ວແຕ່ ໄປຕາມສະຖານະການມັນເນາະ. ໂດຍ ຄືນ້ອງເປັນນັກຮຽນນ້ອງຫຼ້າ ຜູ້ບ່າວຢູ່ໂຮງຮຽນນະ ບໍ່ໄດ້ຈີບ ບໍ່ໄດ້ແຊວນ້ອງບໍ່? ບໍ່. ບໍ່ວ່ານ້ອງຫຼ້າ ຄືນ້ອງກະເປັນຜູ້ຈົບຜູ້ງາມ. ກໍມີຢູ່ດາມໜ້ອຍ. ໂອ້ ດາມໜ້ອຍຫຼາຍໆ. ບໍ່ມັກບໍ່ນ້ອງຫຼ້າ? ບໍ່ຖືກໃຈ. ໂດຍ ນ້ອງເຮັດໄຮ່ເຮັດນາຢູ່ບໍ່? ເຮັດ. ເປັນຈັ່ງໃດ ດຳນາແລ້ວລະບໍ່ນີ້ນະ? ຍັງທັນດຳ ຫາກະໄຖຮູດ. ໂອ້ ຍັງທັນດຳຊ້ຳເນາະ. ຖ້າຜູ້ບ່າວຢາກມາດຳນາຊ່ອຍໃຫ້ມາບໍ່ນີ້? ມາເລີຍ ມາ ມາໄດ້ເລີຍ. ຍິນດີຕ້ອນຮັບເນາະ. ຜູ້ບ່າວມາຫາຢູ່ເຮືອນຢູ່ຊານ ມາຢ້ຽມມາຢາມກໍມາໄດ້ບໍ່ເນາະ? ເບິ່ງນີ້ແຫຼະ. ເບິ່ງຄວາມເປັນຈິງກ່ອນ ຕ້ອງຄຸຍກັນກ່ອນບໍ່? ແມ່ນ. ໂອ້ ຄຸຍກັນ ທຳຄວາມຮູ້ຈັກກັນກ່ອນເນາະ. ເພິ່ນຊວນໄປຫຼິ້ນໄປທ່ຽວບ້ານເມືອງເພິ່ນເດ້ນ້ອງຫຼ້າ? ບໍ່ຈັກແລ້ວ ເບິ່ງນີ້ແຫຼະ. ຍັງບໍ່ຮູ້ວ່າຊິໄປໄດ້ບໍ່? ໂດຍ ເບິ່ງຊົງນ້ອງເປັນຄົນຂີ້ອາຍເນາະ ຫຼືວ່າສະເພາະອອກກ້ອງ? ອອກກ້ອງ. ໂດຍ ເປັນເລື່ອງປົກກະຕິເນາະ ອອກກ້ອງຄັ້ງແລກເດ້. ໂດຍ. ກະຊິປະມານນີ້ ແຕ່ກະຍັງຜູ້ຈົບຜູ້ງາມຄືເກົ່າ. ໂດຍ ຄືດຳໄຮ່ດຳນານີ້ ດຳຈັກຄົນນ້ອງຫຼ້າຢູ່ນານີ້? ຢູ່ເຮືອນນຳພໍ່ເຖົ້າແມ່ເຖົ້າສອງຄົນ ກະດຳສາມນ້າຫຼານນີ້ແຫຼະ. ໂອ້ ດຳນາສາມຄົນ. ເປັນແນວລະ ເຂົ້ານ້ຳໄດ້ຫຼາຍບໍ່? ກໍບໍ່ຫຼາຍປານໃດ. ປະມານຈັກສອບແຕ່ລະປີ? ພໍກຸ້ມຢູ່ກຸ້ມກິນແຫຼະ. ໂອ້ ແສດງວ່າເຂົ້ານ້ຳບໍ່ໄດ້ຊື້ເນາະ. ພໍ່ເຖົ້າແມ່ເຖົ້າເພິ່ນອາຍຸຈັກປີນ້ອງລະ? ປະມານ 70-80 ນີ້ແຫຼະ. ໂອ້ ເພິ່ນກໍຍັງເຮັດນາໄດ້ບໍ່? ແຕ່ກໍເຈັບອອດໆແອດໆຢູ່ຫັ້ນແຫຼະ ລາວກໍມີໂລກປະຈຳໂຕ. ໂອ້ ແບບໄຖນາແບບນີ້ນະ ໃຜໄຖ? ຄັນມີເງິນກໍຈ້າງແດ່. ໂອ້ ຖ້າບໍ່ມີເງິນເດ ພໍ່ເຖົ້າບໍ? ໂອ້ ນ້ອງຈີນໃສ່ເອງຊະລະໜ້ອຍ. ໂດຍ ບໍ່ວ່າທາງພໍ່ເຖົ້າເພິ່ນກໍອາຍຸຫຼາຍເນາະ ຄືວ່າລະເຮັດເພາະຄວາມຈຳເປັນເນາະນ້ອງຫຼ້າເນາະ. ຖ້າເຮົາບໍ່ເຮັດເຮົາກໍບໍ່ມີກິນ ຄືວ່າແຫຼະເນາະ. ໂດຍ ຄືຖ້າວ່າມີເງິນນີ້ຈ້າງເຂົານີ້ແພງບໍ່ນ້ອງຫຼ້າ? ແພງ. ໂອ້ ເທົ່າໃດນ້ອງຫຼ້າ ຖ້າວ່າຈ້າງເພິ່ນຄາດໄຖໃຫ້ນີ້ນະ? ຖ້າຈ້າງໄຖໂຫດມື້ກີ້ນີ້ນີ້ກະ 600,000 ເນາະ. ໂອ້ 600,000. ເໝົາໝົດເລີຍບໍ່ນ້ອງຫຼ້າ 600,000 ນະ? ແມ່ນ ໜ້າ 10 ໄຮ່ໜຶ່ງ 10 ປາຍໄຮ່. 10 ປາຍໄຮ່. ຄືຈ້າງເພິ່ນໄຖຫຸດໃຫ້. ໂອ້ 600,000 ກະ 1,000 ບາດເນາະ ສະໜຸກເນາະ. ໂດຍ. ເປັນເງິນ ໄຖດຳນີ້ນະ ຈ້າງເປັນມື້ ຫຼືຈ້າງເປັນແບບເໝົາເລີຍ? ຈ້າງເປັນມື້ມັ້ງ. ຄັນເໝົາເລີຍເຮົາກໍຄືຊິລຳບໍ່ໄຫວປານນັ້ນເນາະ. ບໍ່ ຄວາມໝາຍວ່າຮັບເໝົາຈົນເທົ່າມື້ແລ້ວຫັ້ນນະ. ຂຶ້ນຢູ່ກັບເງິນເຮົາແມ່ນບໍ່? ໂດຍ. ຈ້າງຫຼາຍກໍບໍ່ໄດ້ ບໍ່ມີເງິນ. ເພາະວ່າດຽວນີ້ມັນກໍແພງນ້ອງຫຼ້າເນາະ. ໂດຍ. ແລ້ວແບບ ຄືແບບວ່າເງິນຄຳໃຊ້ເດ້ນ້ອງຫຼ້າ ເອົາມາແຕ່ທາງໃດ? ແບບຄືນ້ອງຮຽນແບບນີ້ ໃຜສົ່ງຮຽນ? ແມ່. ໂອ້ ແມ່ນ້ອງເນາະ. ເພິ່ນໄປເຮັດງານຢູ່ໃສນ້ອງຫຼ້າ? ເຮັດງານຢູ່ໄທ. ໂອ້ ໄປເຮັດງານຢູ່ໄທ. ແມ່ນ້ອງອາຍຸຈັກປີ? ປະມານ 40 ປາຍ. ໂອ້ 30-40 ນີ້ແຫຼະ. ໂດຍ. ນ້ອງກໍຄືຊິງາມໄດ້ແມ່ເນາະ. ໂດຍ. ແມ່ຍັງບໍ່ຢາກໄດ້ລູກເຂີຍບໍ່ຊັ້ນນ້ອງຫຼ້າ? ຖາມຫາລູກເຂີຍມາໄຖນາຊ່ອຍຢູ່. ຫັ້ນເນາະ. ໂດຍ. ແສດງວ່າເພິ່ນກໍຄືຊິຢາກໄດ້ແລ້ວເນາະ. ໂດຍ. ແຕ່ວ່ານ້ອງນີ້ຕ້ອງຮຽນຈົບກ່ອນເນາະ. ບັດນີ້ກໍອາດຊິມີແລ້ວບັດນີ້. ໂດຍ. ຮຽນຈົບ ມ.7 ນີ້ຊິຮຽນຕໍ່ອີກຢູ່ບໍ່ນ້ອງຫຼ້າ? ກະຢາກຮຽນຕໍ່ຢູ່ ແຕ່ບໍ່ມີເງິນກໍຄືຊິບໍ່ໄດ້ຮຽນແຫຼະ. ໂອ້ ມັນຕ້ອງໃຊ້ເງິນຫຼາຍເດ້. ຄວາມຝັນນ້ອງຢາກຮຽນເປັນຫຍັງ? ຢາກຮຽນຫຍັງ? ເປັນໝໍມັ້ງ ເປັນແພດ. ໂອ້ ຮຽນໝໍຮຽນແພດ ຖ້າມີເງິນເນາະ. ໂອ້ ຕ້ອງໃຊ້ງົບປະມານຫຼາຍບໍ່ນ້ອງຫຼ້າ ໃນການຮຽນ? ກະຊິຫຼາຍແດ່ຫັ້ນແຫຼະ. ຖ້າວ່າເຮົາໄປຮຽນນີ້ຈັກປີຈັ່ງຊິຈົບນ້ອງຫຼ້າ? ຍັງບໍ່ຈັກ. ຍັງບໍ່ຮູ້ເນາະ. ໂອ້ ໂດຍ ຕ້ອງເບິ່ງຄວາມເປັນຈິງກ່ອນເນາະ ວ່າທາງແມ່ເພິ່ນນີ້ຊິສາມາດສົ່ງເຮົາຮຽນໄດ້ບໍ່ເນາະນ້ອງຫຼ້າ. ແຕ່ວ່າຄວາມຝັນນ້ອງນີ້ຢາກເປັນໝໍເປັນແພດເນາະ. ແມ່ນ. ຫຸ່ນຮອຍກໍຄືເນາະ ສະໜຸກເນາະ. ຖ້າເປັນແພດກໍຄືຄົນໄຂ້ຜູ້ເຈັບກໍຄືຊິຫຼາຍ ມາຫາຜູ້ສາວເດ້. ໂດຍ. ແຕ່ນ້ອງມີເວລາຄຸຍກັບຜູ້ບ່າວຢູ່ບໍ່ໃນຊ່ວງເປີດໃຈນີ້? ກໍມີຢູ່ກາງຄືນ. ກາງຄືນບໍ? ກາງຄືນພໍໄດ້ຢູ່. ໂອ້ ຈັກໂມງນ້ອງຫຼ້າ? ແລ້ວແຕ່ ຄັນຜູ້ລົມນະ ເຂົາວ່າງກໍລົມໄດ້ຢູ່ກາງເວັນກະ. ໂອ້ ແລ້ວແຕ່ຜູ້ຊິເຂົ້າມາຈີບ. ແມ່ນ. ບາງທີເພິ່ນບັດເຮັດວຽກເຮັດງານເນາະ. ແມ່ນ ເພິ່ນເຂົ້າວຽກເຂົ້າງານ. ໂດຍ. ຖ້າວ່າເພິ່ນໂທມາ ຫຼືວ່າວິດີໂອມາ ນ້ອງກໍຊິຮັບບໍ່? ຄັນວ່າງກໍຮັບ. ຖ້າບໍ່ວ່າງກໍບອກເພິ່ນໄປເນາະ. ແມ່ນ. ໂດຍ. ຍັງບໍ່ໄດ້ວ່າງ ບໍ່ໄດ້ມີແຮງຍາມໄຮ່ຍາມນາ. ຂຶ້ນມາກໍລົມຕຶງແລ້ວເນາະນ້ອງຫຼ້າ. ເຮັດວຽກເມື່ອຍບັດບໍ່ມີກຳລັງໃຈຊິມາແຊັດມາລົມໄດ້ເນາະນ້ອງເນາະ. ອັນນີ້ກໍເຂົ້າໃຈ ແຕ່ຢາກໃຫ້ໜຸ່ມໆເຂົ້າໃຈນຳເນາະນ້ອງເນາະ. ແມ່ນ. ຊ່ວງນີ້ເຮັດໄຮ່ເຮັດນາ ຊິວ່າແຊັດມາບໍ່ຕອບ ໂທມາບໍ່ຮັບ ຄິດໄປທາງອື່ນກໍບໍ່ໄດ້ເດ້ເນາະ ຕ້ອງຖາມຄວາມເປັນຈິງກ່ອນເນາະນ້ອງ. ໂດຍ. ນ້ອງອາຍຸ 17 ບໍ? 16. 16 ເນາະ. ແບບວ່ານ້ອງກໍມັກໄປຫຼິ້ນໄປທ່ຽວຢູ່ບໍ? ກໍມັກຢູ່ ແຕ່ກໍບໍ່ໄດ້ສູ່ໄປດອກ. ໂດຍ. ດົນໆໄປເທື່ອບໍ່ນ້ອງຫຼ້າ? ໂອ້ ຄືແບບວ່ານ້ອງກໍເຄີຍແບບໄປທ່ຽວທາງໄກຢູ່ບໍ່? ບໍ່. ບໍ່ເຄີຍເນາະ. ຖ້າວ່າມີໂອກາດໄດ້ໄປ ນ້ອງຢາກໄປທ່ຽວໃສ? ຢາກລອງໄປປະເທດໄທເບິ່ງ. ເອີ ຢາກໄປປະເທດໄທເນາະ ບໍ່ເຄີຍໄປຈັກເທື່ອ. ແຕ່ຊິໄປຈີນພຸ້ນແຫຼະ. ໂອ້ ບໍ່ແນ່ເດ້ ອາດຈະໄດ້ຜູ້ບ່າວທາງນັ້ນເນາະ ສາວນົກ. ເພາະວ່າຊື່ກໍທາງນັ້ນແດ່ນະ. ແມ່ນ. ໂດຍ. ໂອ້ ຖ້າວ່າມີໂອກາດເນາະ ຫຼືວ່າເຮົາຫາເງິນຫາຄຳໄດ້ ໂດຍ ບາງທີມີຊູ້ມີແຟນທາງນັ້ນ ເພິ່ນພາໄປທ່ຽວເນາະນ້ອງລະ ໄປບໍ່? ເບິ່ງກ່ອນ. ເອີ ກໍຖືວ່ານ້ອງ ຄືນ້ອງເພິ່ນກໍເປັນຜູ້ໃຫຍ່ດີເນາະ ສາວນົກເນາະ. ໂດຍ. ກໍແບບທຸກຄຳທີ່ວ່າເຮົາຖາມໄປ ນ້ອງເພິ່ນກໍຊິແບບວ່າບໍ່ຕອບສຸ່ມສີ່ສຸ່ມຫ້າເນາະ. ໂດຍ. ກໍຊິແບບໃສ່ ຄິດເບິ່ງກ່ອນ ເບິ່ງກ່ອນເນາະນ້ອງລະ ເບິ່ງຄວາມເປັນຈິງ. ອັນນີ້ກໍຖືວ່າໜຸ່ມໆເພິ່ນກະເບິ່ງຄລິບນີ້ແລ້ວ ຫຼືວ່າໄດ້ຟັງການທີ່ເຮົາສຳພາດໂອ້ລົມກັນ ກໍອາດຊິຖືກໃຈເພິ່ນເນາະ. ໂດຍ ໂດຍ. ຄືວ່ານ້ອງກໍບໍ່ຄືສາວໂສດຄົນທົ່ວໄປເນາະນ້ອງລະເນາະ. ແມ່ນ. ບາງຄົນເພິ່ນກໍຊິວ່າໄລ່ຕະຫຼອດເນາະ ສາວນົກ. ໂດຍ. ແຕ່ວ່າສຳລັບນ້ອງນີ້ກໍຄືຫຼັກໆນີ້ ເບິ່ງເນາະ ເອົາຄວາມເປັນຈິງມາກ່ອນເນາະ. ຄືຫຼັງຈາກໂອ້ລົມກັບເອື້ອຍແລ້ວນີ້ ຊິໄປທາງໃດຢູ່ບໍ່ນີ້? ກະບາງທີກໍເມືອເຮືອນເລີຍ. ອັນນີ້ຄືມາຫາໝູ່ຢູ່ນີ້ແມ່ນບໍ່? ແມ່ນ. ໂອ້ ແລ້ວແຕ່ໝູ່ຊິພາໄປ ໄດ້ມານຳໝູ່. ໂອ້ ຂີ່ລົດນຳໝູ່ບໍ່ນ້ອງລະ? ແມ່ນ ມາລົດໝູ່ມານີ້. ເອີ ແລ້ວແຕ່ໝູ່ເນາະ. ໝູ່ພາໄປໃສກໍໄປໄດ້ເນາະ ເຮົາບໍ່ມີລົດເດ້. ໄກບໍ່ນ້ອງລະ ແຕ່ນີ້ຫາເຮືອນ? ກໍໄກຢູ່ ຢູ່ນຳມະເກີພຸ້ນ. ຢູ່ນຳມະເກີອີກ ຢູ່ນີ້ນະບ້ານໜຶ່ງອີກ. ອັນນີ້ບ້ານທ່າເຕົາແກ້ວເດ້. ໂອ້ ບ້ານນ້ອງຢູ່ພຸ້ນບໍ່? ແມ່ນ. ທາງເອື້ອຍມາພຸ້ນບໍ່? ແຖວພຸ້ນ. ທາງພຸ້ນ ຕ້ອງໄປທາງນັ້ນ. ໂອ້ ບໍ່ເຄີຍໄດ້ຍິນຊື່ຈັກເທື່ອ. ມື້ໜ້າອາດຈະໄດ້ມາສຳຜັດບ້ານນ້ອງ ແຕ່ນີ້ໄປກໍໄກເຕີບເນາະ. ກໍບໍ່ໄກປານໃດ ຂີ່ລົດ 10 ປາຍນາທີກໍຮອດແລ້ວ. ທາງດີຢູ່ບໍ່ນ້ອງລະ? ກໍດີຢູ່ທາງຢາງ ແຕ່ວ່າລົງໄປກາຍບ້ານໜຶ່ງກໍມັນຊິເປັນທາງຂີ້ດິນ. ໂອ້. ແດງ. ຍາມນີ້ກໍແມ່ແດງກໍເລີ ຂີ້ຕົມເນາະ. ໂດຍ ກໍມື້ນີ້ກໍຖືວ່າມາເປີດໃຈໃຫ້ນ້ອງຈີນເປັນຄັ້ງແລກເນາະ. ໂດຍ ໂດຍ. ກໍໃຫ້ສົມຮັກສົມຫວັງເດີນ້ອງຫຼ້າເດີ ໃຫ້ພົບພໍ້ເນື້ອຄູ່ ຫຼືວ່າພົບພໍ້ຊູ້ແຟນທີ່ວ່າສາມາດເບິ່ງແຍງດູແລນ້ອງໄດ້ເນາະ. ທາງເຮົາກໍຊິປິດໄວ້ສ່ຳນີ້ກ່ອນເນາະ ສາວນົກເນາະ. ໂດຍ. ເພື່ອມີຫຍັງເພີ່ມເຕີມ ຫຼືວ່າ FC ໃຫ້ມາຫາໃໝ່ ກໍຊິໄດ້ແຈ້ງນ້ອງອີກເທື່ອໜຶ່ງເນາະ. ໂດຍ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ ບາຍບາຍ. ໂດຍ.